ມ່ນບ້ານບ່າວໂກພີ່ນ້ອງ. ແຕ່ທາງບ້ານບ່າວໂກແມ່ນຝົນຕົກເດີພີ່ນ້ອງເດີ ທາງນັ້ນເດີ. ພີ້ ແລ້ວກໍລ້ຽວມານີ້ ລ້ຽວມານີ້ ລົງມານີ້ ແລ້ວກໍລົງໄປລຸ່ມພຸ້ນພີ່ນ້ອງເອີຍເນາະ. ມາເຊີໄພຣສ໌ນ້ອງອຳພອນພີ່ນ້ອງເອີຍເນາະ ຫຼືວ່າຍ້ອນຫຼັງວັນເກີດຂອງລາວພີ່ນ້ອງເອີຍເນາະ. ມື້ວານນີ້ພີ່ນ້ອງເອີຍເນາະ ທາງບ່າວໂກເອງກໍບໍ່ໄດ້ມາ ມື້ນີ້ກໍເລີຍຊື້ເຄ້ກໄປອວຍພອນ ຫຼືວ່າໄປເຊີໄພຣສ໌ຍ້ອນຫຼັງພີ່ນ້ອງເອີຍເນາະ ວັນເກີດນ້ອງອຳພອນພີ່ນ້ອງເອີຍເນາະ. ເຫັນບໍ່ ຈ້າ ອຳພອນພີ່ນ້ອງເອີຍ ແຕ່ວັນເກີດຍ້ອນຫຼັງເດີພີ່ນ້ອງເດີ ນີ້. ເຊີໄພຣສ໌ນ້ອງອຳພອນເນາະພີ່ນ້ອງເນາະ ໂດຍເຄ້ກ ເພາະວ່າມື້ວານນີ້ເປັນວັນເກີດຂອງນ້ອງເນາະພີ່ນ້ອງເນາະ ແຕ່ວ່າບ່າວໂກບໍ່ໄດ້ມາ ກໍເລີຍວ່າມາຊິເຊີໄພຣສ໌ຍ້ອນຫຼັງເນາະພີ່ນ້ອງເນາະ. ທີ່ເບິ່ງນຳກັນ. ປາໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍມາຢູ່ທີ່ໝ່ອງທ່າແຕງນີ້ແຫຼະພີ່ນ້ອງເອີຍເນາະ ຫຼືວ່າບ້ານໂກງ. ນີ້ກໍມີຂ່າວດີຊິມາບອກທາງພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ ກໍຄືຊິມາເຊີໄພຣສ໌ນ້ອງອຳພອນພີ່ນ້ອງເອີຍເນາະ. ນີ້ ເປີດໂຕ ເຫັນບໍ່ ນີ້ກໍຄືເຄ້ກພີ່ນ້ອງເອີຍ ຊິມາເຊີໄພຣສ໌ນ້ອງອຳພອນນີ້. ບັນຍາກາດກໍຖືວ່າດີດີພີ່ນ້ອງເອີຍເນາະ ທາງບ້ານລາວພີ່ນ້ອງເອີຍ. ຕອນນີ້ຍັງຢູ່ເຂດບ້ານໂກງຢູ່ພີ່ນ້ອງເອີຍ ທາງບ້ານບ່າວໂກ ຝົນຕົກເດີທາງນັ້ນພີ່ນ້ອງເອີຍເນາະ ເພາະວ່າມັນອ້ອມມາເດ້ ອ້ອມມານີ້ ແລ້ວກໍມານີ້ ແລ້ວກໍລົງໄປທ່າແຕງໄປທາງພຸ້ນ ແລ້ວກໍລ້ຽວເຂົ້າມານີ້ເນາະພີ່ນ້ອງເນາະ. ກໍຄືທາງບ້ານນ້ອງອຳພອນເພິ່ນພີ່ນ້ອງເອີຍເນາະ ຫຼືວ່າບ້ານບ່າວຕູນເນາະພີ່ນ້ອງເນາະ ບ້ານດຽວກັນແຫຼະພີ່ນ້ອງເອີຍ. ອັນທາງນັ້ນບ້ານນ້ອງບອງ ແລ້ວກໍນ້ອງອຳພອນພີ່ນ້ອງເອີຍເນາະ. ພຸ້ນ ທາງພຸ້ນແມ່ນບ້ານບ່າວໂກພີ່ນ້ອງ ແຕ່ທາງບ້ານບ່າວໂກແມ່ນຝົນຕົກເດີພີ່ນ້ອງເດີ ທາງນັ້ນເດີ. ພີ້ ແລ້ວກໍລ້ຽວມານີ້ ລ້ຽວມານີ້ ລົງມານີ້ ແລ້ວກໍລົງໄປລຸ່ມພຸ້ນພີ່ນ້ອງເອີຍເນາະ. ເພາະວ່າກໍມາເຊີໄພຣສ໌ນ້ອງອຳພອນພີ່ນ້ອງເອີຍ ມື້ນີ້ເນາະພີ່ນ້ອງເນາະ. ທ້ອງຟ້າກໍຖືວ່າແຈ່ມໃສດີພີ່ນ້ອງເອີຍເນາະ. ມາເປີດພາບມາທາງບັດນີ້ພີ່ນ້ອງເອີຍເນາະ ເຫັນໜ້າເຫັນຕາ. ມື້ນີ້ກໍຊິມາແຈ້ງຂ່າວດີໃຫ້ພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ. ກໍຄືຊິມາເຊີໄພຣສ໌ນ້ອງອຳພອນພີ່ນ້ອງເອີຍເນາະ ເພາະວ່າມື້ວານນີ້ເປັນວັນເກີດຂອງນ້ອງເນາະພີ່ນ້ອງເນາະ. ທາງບ່າວໂກເອງກໍບໍ່ໄດ້ມາ ມື້ນີ້ກໍເລີຍຊື້ເຄ້ກມາໃຫ້ນ້ອງຍ້ອນຫຼັງພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍມາເຊີໄພຣສ໌ນ້ອງອຳພອນພີ່ນ້ອງເອີຍເນາະ ຫຼືວ່າຍ້ອນຫຼັງວັນເກີດຂອງລາວພີ່ນ້ອງເອີຍເນາະ. ມື້ວານນີ້ພີ່ນ້ອງເອີຍເນາະ ທາງບ່າວໂກເອງກໍບໍ່ໄດ້ມາ ມື້ນີ້ກໍເລີຍຊື້ເຄ້ກໄປອວຍພອນ ຫຼືວ່າໄປເຊີໄພຣສ໌ຍ້ອນຫຼັງພີ່ນ້ອງເອີຍເນາະ ວັນເກີດນ້ອງອຳພອນພີ່ນ້ອງເອີຍເນາະ. ບໍ່ຮູ້ວ່ານ້ອງຊິຢູ່ເຮືອນບໍ່ ຫຼືວ່າໄປຮົ້ວໄປສວນເນາະພີ່ນ້ອງເນາະ ອັນນັ້ນກໍຍັງບໍ່ທັນຮູ້. ຖ້າເບິ່ງ ຕິດຕາມນຳກັນເນາະພີ່ນ້ອງເນາະ. ມື້ນີ້ກໍເປີດພາບພີ້ ຢູ່ທີ່ບ້ານໂກງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ບັນຍາກາດກໍຖືວ່າດີແຮງພີ່ນ້ອງເອີຍເນາະ. ຄືເກົ່າພີ່ນ້ອງເອີຍ ມາຄົນດຽວຄືເກົ່າທາງນີ້ ແຕ່ວ່າທີມງານເຮົາ ຫຼືວ່າບ່າວຕຽງ ແລ້ວກໍບ່າວເມກ ບ່າວຕູນ ແມ່ນຢູ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ. ທາງບ່າວໂກຫາກໍເຂົ້າມາພີ່ນ້ອງເອີຍເນາະ. ເບິ່ງທາງບ້ານບ່າວໂກແມ່ນຝົນຕົກເດີພີ່ນ້ອງ ນີ້ໆ ທາງນີ້ ນີ້ໆ ທາງນີ້ບ້ານບ່າວໂກຝົນຕົກພີ່ນ້ອງເອີຍ. ເຫັນທ້ອງຟ້າມືດຄຶ້ມຢູ່. ທາງບ້ານບ່າວໂກນີ້ບອກວ່າເລີຍ ຊ່ວງນີ້ກະຍາມຢາກຝົນກໍຝົນ ຍາມຢາກໜາວກໍໜາວ ຍາມຢາກຮ້ອນກໍຮ້ອນເນາະພີ່ນ້ອງເນາະ. ເພາະວ່າຢູ່ປາກຊ່ອງນີ້ ອາກາດນີ້ບອກເລີຍວ່າເຢັນສະບາຍພີ່ນ້ອງເອີຍເນາະ ເໝາະກັບການເຮັດສວນກາແຟເນາະພີ່ນ້ອງເນາະ. ຜູ້ໃດທີ່ວ່າມີສວນກາແຟຫຼາຍກະແຮ່ງໄດ້ຫຼາຍພີ່ນ້ອງເອີຍເນາະ ຜູ້ໃດມີສວນໜ້ອຍກະໄດ້ໜ້ອຍໄປຕາມກັນເນາະພີ່ນ້ອງເນາະ. ແຕ່ວ່າທາງບ້ານຫັ້ນເໝາະກັບການປູກກາແຟເນາະພີ່ນ້ອງເນາະ ທາງບ້ານບ່າວໂກ ທາງເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງເອີຍເນາະ. ທາງນະຄອນປາກເຊພີ່ນ້ອງເອີຍເນາະ ຜູ້ໃດບໍ່ຮູ້ກໍຊິບອກເອົາລາວເລີຍພີ່ນ້ອງ ນະຄອນປາກເຊເນາະພີ່ນ້ອງເນາະ ແຂວງປາກເຊນັ້ນແຫຼະ. ແຕ່ວ່າບ່ອນບ່າວໂກຢືນຈຸດນີ້ເນາະພີ່ນ້ອງເນາະ ເປັນບ່ອນ ບ້ານໂກງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ທາງນີ້ເປັນແຂວງເຊກອງ ທາງບ້ານບ່າວໂກແມ່ນແຂວງຈຳປາສັກເດີພີ່ນ້ອງເດີ. ຄົນລະແຂວງກັນເນາະພີ່ນ້ອງເນາະ. ກໍຄືແຕ່ກ່ອນບ່າວໂກກໍຢູ່ແຂວງເຊກອງເນາະພີ່ນ້ອງເນາະ. ບັດແລ້ວຍ້າຍໄປຢູ່ແຂວງຈຳປາສັກ ດຽວນີ້ພີ່ນ້ອງເອີຍເນາະ. ບາງມື້ກໍໄປຖ່າຍຄລິບ ບາງມື້ກໍບໍ່ໄດ້ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ ເພາະວ່າອີກຢ່າງກໍການເດີນທາງກໍມັນຫຍຸ້ງຍາກແດ່ພີ່ນ້ອງເນາະ ມັນໄກແດ່ ເປັນຈັ່ງຊັ້ນນາ. ບາງທີກໍເມື່ອຍ ຂີ່ລົດຂີ່ລາງ ກໍບາງທີກໍ ບາງມື້ກໍຄ່ຳເດ້ ບ່າວໂກເມືອນີ້ກໍຄ່ຳພີ່ນ້ອງ ເດິກມັນໜາວຈັ່ງຊັ້ນນາ. ເພາະວ່າແຕ່ບ້ານບ່າວຕູນນີ້ ຫຼືວ່າແຕ່ທ່າແຕງໄປຫາບ້ານບ່າວໂກແມ່ນ 20 ກວ່າຫຼັກເນາະພີ່ນ້ອງເນາະ. ກັບໄປກັບມາພໍດີເປັນ 40 ພີ່ນ້ອງເອີຍເນາະ. ມາເບິ່ງເຄັກກັນພີ່ນ້ອງເອີຍເນາະ. ເບິ່ງ ຈີກເບິ່ງເຄັກກ່ອນພີ່ນ້ອງເອີຍເນາະ. ກະທາງບ່າວໂກເອງກະ ຕອນຊື້ນະບໍ່ໄດ້ຖ່າຍເດີພີ່ນ້ອງເດີ ພີ່ມາແກະຕອນນີ້ກ່ອນ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ນີ້ ເຮີ້ຍ ງາມບໍ່ນໍ? ອີ ເຫັນບໍ່? ຈ້າ ອຳພອນ ພີ່ນ້ອງເອີຍ ແຕ່ວັນເກີດຍ້ອນຫຼັງເດີພີ່ນ້ອງເດີ. ນີ້ ເຊີໄພນ້ອງອຳພອນເນາະພີ່ນ້ອງເນາະ ໂດຍເຄັກ ເພາະວ່າມື້ວານນີ້ເປັນວັນເກີດຂອງນ້ອງເນາະພີ່ນ້ອງເນາະ ແຕ່ວ່າບ່າວໂກບໍ່ໄດ້ມາ ກໍເລີຍວ່າມາຊິເຊີໄພຍ້ອນຫຼັງເນາະພີ່ນ້ອງເນາະ. ພີ່ເບິ່ງນຳກັນພີ່ນ້ອງ ງາມບໍ່ເຄັກນີ້? ເປີ ນ້ອງອຳພອນພີ່ນ້ອງເນາະ. ຊື່ອຳພອນຊື່ໆ. ງາມບໍ່? ຜູ້ໃດງາມ ຄອມເມັນມາແດ່ພີ່ນ້ອງເນາະ. ຖ້າເບິ່ງຕອນແລງລຸ້ນນຳກັນນັ້ນແຫຼະພີ່ນ້ອງເອີຍ. ເພາະວ່າທາງທີມງານເຮົາກໍແມ່ນວ່າຢູ່ຫັ້ນແລ້ວພີ່ນ້ອງເນາະ. ມື້ນີ້ໜ້າຈະແມ່ນນ້ອງເພິ່ນຈະໄປສວນຕິ ຕິເບາະ ນ້ອງຈະໄປສວນ. ບັດມື້ແລງພຸ້ນແຫຼະພີ່ນ້ອງເອີຍເນາະ ຊິເຊີໄພ ຫຼືວ່າເປົ່າເຄັກແມ່ນນຳມື້ແລງ ຖ້ານ້ອງມາແຕ່ຮົ້ວແຕ່ສວນພຸ້ນແຫຼະພີ່ນ້ອງເອີຍເນາະ. ຄົບໜ້າຄົບຕາກັບທີມງານເຮົາ. ໂອເຄ ງາມບໍ່ງາມກໍໄປລຸ້ນໄປເບິ່ງນຳກັນເດີພີ່ນ້ອງເດີ ຢູ່ທີ່ບ້ານນ້ອງອຳພອນພຸ້ນແຫຼະພີ່ນ້ອງເອີຍເນາະ. ຜູ້ ທາງນັ້ນເບິ່ງເອົາພີ່ນ້ອງເອີຍ ບໍ່ແມ່ນວ່າຕົວະວ່າຫຍັງດອກ ຝົນຕົກ ເຫັນບໍ່ ທາງບ້ານບ່າວໂກພີ່ນ້ອງ ພໍລ້ຽວມາທາງນີ້ເດ້. ນີ້ແມ່ນວ່າບ້ານນ້ອງອຳພອນ ແລ້ວກໍໄປທາງພຸ້ນແມ່ນວ່າທົ່ງຫວາຍ ລົງໄປຫັ້ນແມ່ນວ່າບ້ານນ້ອງເດີມພີ່ນ້ອງເນາະ ເພາະວ່າເປັນອ້ອມກັນພີ່ນ້ອງເອີຍ ອ້ອມໄປພຸ້ນ ແລ້ວກໍໄປພຸ້ນ ແລ້ວກໍລົງເຊກອງນຳພີ່ນ້ອງເນາະ. ບັນຍາກາດກໍຖືວ່າທ້ອງຟ້າມືດຄຶ້ມ ເຫັນບໍ່? ໜ້າຈະແມ່ນຝົນຊິຕົກອີກແລ້ວພີ່ນ້ອງເອີຍ. ໄປ ດຽວອອກເດີນທາງກັນຕໍ່ພີ່ນ້ອງເອີຍເນາະ. ໄປ ນັ້ນແຫຼະ ອອກເດີນທາງພີ່ນ້ອງເອີຍ ໄປບ້ານນ້ອງອຳພອນ ແລ້ວກະບ້ານນ້ອງບ້ອງດຽວກັນພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ເປັນວັນເກີດຂອງນ້ອງນຳພີ່ນ້ອງເນາະ. ໜ້າຈະແມ່ນຄົບຮອບ 23 ປີພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນ 23 ປີແລ້ວ ຄົບຮອບເລີຍ. ກະທາງບ່າວໂກເອງແມ່ນບໍ່ໄດ້ມາມື້ວານນີ້ພີ່ນ້ອງເອີຍເນາະ ແລ້ວກະເລີຍບໍ່ໄດ້ເຊີໄພ ແລ້ວກະມາເຊີໄພຍ້ອນຫຼັງເນາະ. ມື້ນີ້ຕໍ່ມາກໍເລີຍມາຊິເຊີໄພນ້ອງ ນ້ອງເອີຍນີ້ ດື ຊື້ເຄັກມາເນາະພີ່ນ້ອງເນາະ. ນີ້ ຊື້ເຄັກມາເປົ່າ. ນີ້ແຫຼະ ທາງນີ້ກໍຍັງແມ່ນວ່າເກັບກາເຟຢູ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເບິດເດີພີ່ນ້ອງເດີ ທາງນີ້ເດີ. ຍັງເກັບກາເຟກັນຢູ່ພີ່ນ້ອງເອີຍເນາະ ຍັງບໍ່ທັນໝົດກາເຟເຂົາເຈົ້າ. ນີ້ ບາງຄົນກໍມາຂາຍ ບາງຄົນກໍມາຊື້. ເບິ່ງເອົາພີ່ນ້ອງເອີຍ ທາງນັ້ນຝົນຕົກ ເຫັນບໍ່? ທ້ອງຟ້າມືດຄຶ້ມຢູ່ທາງບ້ານບ່າວໂກນະ. ປາເຄັກກ່ອນ ແລ້ວກໍຕອນແລງຈຶ່ງໄປໃຫ້ນ້ອງເປົ່າ. ໜ້າຈະແມ່ນນ້ອງເພິ່ນໄປຮົ້ວໄປສວນນັ້ນແຫຼະພີ່ນ້ອງເອີຍ ມື້ນີ້ນີ້. ທາງບ່າວໂກເອງກໍຍັງບໍ່ທັນໄດ້ແຊັດຖາມເນາະພີ່ນ້ອງເນາະ ວ່າເພິ່ນຢູ່ໃສ ຢູ່ເຮືອນບໍ່ ຫຼືວ່າໄປສວນ. ຫຼັກໆກໍຈະແມ່ນວ່າເພິ່ນໜ້າຈະໄປຮົ້ວໄປສວນນີ້ແຫຼະພີ່ນ້ອງ ໄປເກັບກາເຟເພິ່ນ. ທັງບ່າວຕຽງ ແລ້ວກະບ່າວຕູນແມ່ນວ່າຢູ່ບ້ານພຸ້ນແຫຼະພີ່ນ້ອງເນາະ ເພິ່ນກໍໄປທາງນີ້ແຫຼະ ມື້ວານນີ້ບໍ່ໄດ້ໄປເດ້ ບ່າວໂກບໍ່ໄດ້ໄປ ກໍເລີຍເຊີໄພຣສ໌ຍ້ອນຫຼັງມື້ນີ້ເນາະ ພີ່ນ້ອງເນາະ. ກໍຄືທີ່ບໍ່ໄດ້ໄປ ບໍ່ຄ່ອຍອອກຄລິບປານໃດ ກໍຄືມັນໄກນັ້ນແຫຼະ ພີ່ນ້ອງເອີຍເນາະ. ບາງມື້ກໍເມືອຄ່ຳ ເພື່ອຊິຮອດບ້ານກໍ 2 ທຸ່ມ 3 ທຸ່ມພຸ້ນ ມັນໜາວແດ່ ມັນເຢັນແດ່. ຕອນເຊົ້າກໍມາ 8 9 ໂມງ ປະມານນັ້ນ ບາງຄັ້ງນະ. ເພາະອີກຢ່າງກໍຕອນນີ້ຊ່ວງທາງພໍ່ແມ່ບ່າວໂກແມ່ນເກັບກາແຟຄືກັນ ພີ່ນ້ອງເອີຍເນາະ ເກັບກາແຟ ເລັມກາແຟຮອບສຸດທ້າຍແລ້ວ ພີ່ນ້ອງເອີຍ. ທາງປາກຊ່ອງນີ້ ຮອບສຸດທ້າຍ. ແຕ່ກ່ອນນີ້ບ່ອນນີ້ເປັນບ່ອນທ່ອງທ່ຽວເດີ ພີ່ນ້ອງເດີ ນີ້ ນີ້ ເປັນສວນອາຫານ ແຕ່ກ່ອນ ເປັນບ່ອນທ່ອງທ່ຽວເນາະ ພີ່ນ້ອງເນາະ. ນີ້ ບັດມາດຽວນີ້ເຊົາແລ້ວ ເຊົາເຮັດໝ່ອງທ່ອງທ່ຽວແລ້ວບັດນີ້.